ປັນຈັ່ງໃດເນາະ ອີ່ພໍ່ອີ່ແມ່ເນາະ ກຸມານຫຼ້າມາລຸນ. ຕອນນີ້ກໍຖືວ່າເວລາ ມາຫຼ້າມາລຸນ 10 ໂມງປາຍເນາະ ພໍ່ແມ່ຂອງພວກເຮົາ 10 ໂມງປາຍ. ຕໍ່ໄປ 11 ໂມງຍັງໜ້ອຍໜຶ່ງ ເຮົາກໍຊິໄດ້ເລີ່ມພິທີ. ຕອນນີ້ກໍລໍຖ້າພີ່ຖ້ານ້ອງ ພໍ່ແມ່ ອອກຕົນຍາດໂຍມເນາະ ເດີນທາງມາແຕ່ໄກແຕ່ໃກ້ ເດີນທາງມາສູ່ວັດໄຮພອຍຂອງພວກເຮົາ ຊິໄດ້ທຳບຸນເຂົ້າຈີ່ ຫຼືວ່າຊິໄດ້ທຳບຸນມາຄະບູຊາໃນມື້ນີ້ ເພື່ອນໃສ່ມືໃໝ່ນີ້ເນາະ. ເອົາ ມີຫຍັງບໍ່ອາຈານຊິເວົ້ານຳອອກຕົນຍາດໂຍມເນາະ? ມາໂລດ. ກ່ອນອື່ນໝົດຂໍກາບໄຫວ້ຄຸນພະລັດຕະນະໄຕ ແລະ ຄຸນ ຄືຄຸນພະພຸດ ຄຸນພະທຳ ຄຸນພະສົງເນາະ ແລ້ວກໍຂໍຖວາຍຄວາມເຄົາລົບຍາທ່ານໃຫຍ່ສຸລິວັນ ສີລະທຳມັງເນາະ ທີ່ເປັນເຈົ້າອາວາດໃນວັດພະແກ້ວ ສະບາຍດີ ສະບາຍດີ ແຫ່ງນີ້ເນາະ. ແລ້ວກໍຂໍຈະເລີນພອນບັນດາສັດທາອອກຕົນຍາດໂຍມ ຊາວພຸດທະບໍລິສັດທັງຫຼາຍເນາະ ທີ່ໄດ້ມາຮ່ວມສ້າງນ້ຳກະທຳບຸນໃນວັດພະແກ້ວລັດຕະນາລາມແຫ່ງນີ້ເນາະ. ກໍຖືວ່າເປັນບຸນເປັນກຸສົນຫຼາຍສຳລັບບັນດາສັດທາອອກຕົນຍາດໂຍມເນາະ. ຖ້າວ່າຜູ້ໃດຍັງບໍ່ທັນໄດ້ບູຊາຕົ້ນບາລະມີ 10 ທັບ ກໍຂໍຮຽນເຊີນຈະເລີນພອນເດີເນາະ. ເປັນເຈົ້າພາບເຈົ້າສັດທານຳກັນ ຫຼືວ່າໄປຫາທາງຄະນະກຳມະການເຮົາເນາະ ທີ່ວ່າເພິ່ນນັ່ງເປັນປະມຸກປະທານຢູ່ທາງໜ້າທາງເຂົ້າພຸ້ນເນາະ. ຮັບຕ້ອນບັນດາສັດທາອອກຕົນຍາດໂຍມເນາະ ທີ່ກຳລັງເດີນທາງມາກໍດີ ຫຼືວ່າເດີນທາງມາຮອດກໍດີເນາະ. ຖ້າວ່າບໍ່ທັນໄດ້ຈັບຈອງເປັນເຈົ້າພາບຕົ້ນບາລະມີ 10 ທັບເນາະ ກໍຂໍຮຽນເຊີນຈະເລີນພອນ ເປັນເຈົ້າພາບເຈົ້າສັດທານຳກັນເນາະ ເພື່ອຮ່ວມເປັນເຈົ້າພາບເຈົ້າສັດທາ ຮ່ວມເປັນການສ້າງສາພັດທະນາໃນວັດວາອາຮາມເຮົານີ້ແຫຼະເນາະ ທີ່ຈະໄດ້ສ້າງໃນໄວໆນີ້ເນາະ. ໄດ້ຍິນວ່າເອກະສານ ສຽງໜັງສື ສະບາຍດີ ເຮົາກໍຖືວ່າໄດ້ຮັບຂ່າວດີແລ້ວວ່າຊັ້ນ. ຫຼັງຈາກແລ້ວສົງການປີໃໝ່ ເຮົາກໍຈະໄດ້ລົງມືເນາະ. ເພາະສະນັ້ນ ຂໍຮຽນເຊີນບັນດາສັດທາອອກຕົນຍາດໂຍມ ຮ່ວມເປັນເຈົ້າພາບເຈົ້າສັດທານຳກັນເນາະ. ອະນຸໂມທະນາ ດອກສວຍສ້າງສວຍສາ ກັບມາຫາທາງຄະນະກຳມະການເຮົາ ຫຼືວ່າທາງພໍ່ແມ່ຄູບາອາຈານເຮົາກໍໄດ້ເນາະ. ກໍຂໍຮຽນເຊີນຈະເລີນພອນ ເປັນເຈົ້າພາບນຳກັນ. ມາເດີ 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 ເພາະວ່າໃກ້ຊິຮອດສົງການປີໃໝ່ແລ້ວ ອີກບໍ່ດົນເນາະ ເດືອນໜ້າເດືອນຮືກໍແມ່ນສົງການປີໃໝ່ແລ້ວເນາະ. ໂອ້ ອຸ່ນດີເວີຍຢູ່ນີ້. ອາຫານ ອາຫານ. ມື້ນີ້ກໍເປັນບຸນມາຄະບູຊາເນາະ ຄືບຸນເຂົ້າຈີ່ ຫຼືວ່າ ຂອງຫວານ ເປັນຮີດຄອງປະເພນີອັນດີງາມ ເຈົ້າວ່າເຮັດມາ ຂອງສາສະໜາ. ໂອ້ ຊ່າງເຮັດເນາະ. ອັນນີ້ນີ້ ມັນໄດ້ນີ້ ເອົາມາຄັ້ນໃສ່ນີ້ ມັນເປັນສີເດ້. ອັນນີ້ ເຖົ້າແກ່ປູ່ຍ່າຕາຍາຍເຮົາໄດ້ນັບຖືມາຕັ້ງແຕ່ດຶກດຳບັນເນາະ. ໃສ່ເບິດແລ້ວຫວາ? ເຮົາກໍບໍ່ໄດ້ມາ That's a food for lunch for the monk. ຍັງນັບຖືມາຈົນຮອດທຸກວັນນີ້ເນາະ. ນີ້ກໍເປັນອີກປະການໜຶ່ງທີ່ A lot of people coming. ພະພຸດທະເຈົ້າຕັດສະຮູ້ ຫຼືວ່າປະລິນິບພານເນາະ ໃນວັນດຽວກັນ. ເພາະສະນັ້ນເພິ່ນຈຶ່ງວ່າບຸນເຂົ້າຈີ່ ບຸນເຂົ້າຈີ່ ບຸນມາຄະບູຊາ ຫຼືວ່າພະສົງ 250 ຮູບມາລວມກັນເນາະ ທີ່ວ່າພະພຸດທະເຈົ້າປະລິນິບພານແລ້ວເນາະ. ການທີໜຶ່ງກໍຄືພະພຸດທະເຈົ້າປະສູດເນາະ ມີສາມປະການເນາະ. ປະການທີສອງກໍຄື ເປັນວັນພະພຸດທະເຈົ້າຕັດສະຮູ້ ແລະ ປະການທີສາມກໍຄື ເປັນວັນພະພຸດທະເຈົ້າດັບຂັນປະລິນິບພານເນາະ. ມີທັງສາມວັນທີ່ເຫດການເກີດຂຶ້ນເປັນວັນດຽວກັນເນາະ ເປັນມື້ດຽວກັນ ເພາະສະນັ້ນ ບັນດາສັດທາອອກຕົນຍາດໂຍມອາດຈະບໍ່ຮູ້ເນາະ ວ່າວັນມາຄະບູຊາຄືວັນຫຍັງເນາະ. ວັນມາຄະບູຊາຄືວັນທີ່ພະພຸດທະເຈົ້າປະສູດເນາະ ທີ່ວ່າປະສູດກໍຄືເກີດຂຶ້ນມາເນາະ ເກີດຂຶ້ນມາ. ປະການທີສອງກໍຄືພະພຸດທະເຈົ້າຕັດສະຮູ້ ຕັດສະຮູ້ເປັນພະອະລະຫັນ ຮອບຮູ້ທຸກສິ່ງທຸກຢ່າງເນາະ. ປະການທີສາມກໍຄືເປັນວັນພະພຸດທະເຈົ້າດັບຂັນປະລິນິບພານເນາະ ກໍຄືຕາຍເນາະ. ຄັນພາສາລາວເຮົາ ພາສາຊາວບ້ານກໍຄືວ່າຕາຍເນາະ ຕາຍຈາກໂລກນີ້. ຄັນວ່າເປັນພາສາຂອງພະ ສະບາຍດີ ຫຼືວ່າ ພະຄຳ ພະເວົ້າກໍຄືປະລິນິບພານເນາະ ດັບຂັນປະລິນິບພານ ທີ່ວ່າເສຍຊີວິດໄປແລ້ວກໍວ່າໄດ້ເນາະ. ມີສາມເຫດການເກີດຂຶ້ນເນາະ. ສະບາຍດີ. ດຽວນີ້ກະເປັນເວລາ 10 ໂມງ 33 ນາທີເນາະ. ບັນດາແມ່ຄົວເຮົາແລ້ວລະບໍ່ເນາະ? ກຽມອາຫານການກິນ. Papaya salad. ຖ້າວ່າແລ້ວລະກະກຽມເຂົ້າມາເດີເນາະ. ຊິຮອດພິທີໄຫວ້ພະຮັບສິນ ແລ້ວກະຕັກບາດເນາະ. ເພາະວ່າເວລານີ້ກະ 10 ໂມງ 33 ນາທີແລ້ວເນາະ. ຄັນພ້ອມແລ້ວກະເຂົ້າມາເນາະ ໄຫວ້ພະຮັບສິນນຳກັນ. ບັນດາແມ່ຄົວເຮົາ ຖ້າວ່າສຳເລັດເສັດສິ້ນແລ້ວ ກະຂໍຮຽນເຊີນຈະເລີນພອນເຂົ້າມາເນາະ. ບັນດາສັດທາອອກຕົນຍາດໂຍມຢູ່ທາງນອກທາງຫຍັງກະຂໍຮຽນເຊີນຈະເລີນພອນເຂົ້າມາທາງໃນພີ້ເດີເນາະ ເພື່ອມາໄຫວ້ພະຮັບສິນນຳກັນເນາະ. ມື້ນີ້ກໍເປັນບຸນມາຄະບູຊາ ເປັນວັນສຳຄັນ ທີ່ວ່າຊາວໂລກຮັບຮູ້ເນາະ ຄືວັນພະພຸດທະເຈົ້າປະສູດ ປະລິນິບພານ ແລະ ຕັດສະຮູ້ເນາະ. ມີສາມວັນຄ້າຍໆກັນເນາະ. ເອົາ ສະບາຍດີ. ເອົາລະ ກະໃກ້ໝໍ້ເວລານາທີ ເອົາ ເຊີນເຂົ້າມາທາງໃນເດີຂະນ້ອຍເດີ. ສະບາຍດີ. ພໍ່ແມ່ເຖົ້າແກ່ຍາດຕິພີ່ນ້ອງ ອ້າຍເອື້ອຍນ້ອງເບິດສູ່ຜູ້ສູ່ຄົນ ທີ່ເສຍສະຫຼະໂອກາດອັນມີຄຸນຄ່າ ມາຮ່ວມໃນງານບຸນມື້ນີ້. ມື້ນີ້ກະມອບທາງສາລະວັດ ສະບາຍດີ ສະບາຍດີ ມະຫາສຸພອນ ພໍ່ສີສະຫວັນ ແລະກະທາງພໍ່ບ້ານເຮົາເດີ ຂະນ້ອຍ ພໍ່ສົມລະກິດມາບໍ່ມື້ນີ້? ສະບາຍດີ. ແມ່ນາງກະຊິເມືອລາວໄດ໋ ແມ່ນາງນີ້ກະໄດ້ເນາະ ບໍ່ເຫັນໜ້າອີ່ແມ່ໄດ້ສົງການນີ້. ເອົາ ເອົາ ເຂົ້າມາ ເຂົ້າມາ ເວລານາທີກະຫຍັບຈໍ້ໝໍ້ເຂົ້າ ຄົນເຮົາກະຫຍັບເຂົ້າມາຄືກັນນະ. ທຳພິທີທາງສາສະໜາ ໄຫວ້ພະ ຮັບສິນ ແລ້ວກະຖວາຍອາຫານຫວານສົ້ມທຸກສິ່ງທຸກຢ່າງ ໃຫ້ໄດ້ບຸນ. ອັນນີ້ແມ່ນ ບຸນເອົາມາກຳຈັດ ຕົ້ນບາລະມີ ບາບນະ ຕົ້ນນ້ອຍ ຕົ້ນບາລະມີ. ແມ່ທຸລີເພິ່ນວ່າຂະນ້ອຍມີບຸນເດ້ ໝູ່ລຸ້ນດຽວໄປຫຼາຍຄົນແລ້ວ. ຄັນບໍ່ມີບຸນກໍບໍ່ໄດ້ມານັ່ງຢູ່ຈັ່ງຊີ້. ເອົາ ມີນິທານທີ່ເວົ້າໃຫ້ຟັງໜ້ອຍໜຶ່ງກ່ອນຈະເຂົ້າພິທີໄຫວ້ພະຮັບສິນນະ. ຂ່າວດີກະວ່າໄປແລ້ວ ວັນນີ້ຂ່າວບຸນ ຄືຄອບຄົວຂອງພໍ່ຕູ້ຫາງ ແກ້ວວໍລະບຸດ ເພິ່ນຈະໄດ້ເຮັດບຸນ 100 ວັນ ຫາຍາແມ່ຕູ້ ບັງວໍລະບຸດ ທີ່ໄດ້ຈາກໄປ ສະບາຍດີ. ໂອ້ ເພິ່ນມາໄດ້ຢູ່ບໍ່ຫະ? 100 ວັນ ໂອເຄຢູ່ບໍ່? ຫຼືວ່າ 100 ກວ່າ ໃນວັນທີ 21 ໄປນັ່ງຕັ້ງພຸ້ນ ນັ່ງຕັ້ງເອົາ. ນັ່ງຕັ້ງເອົາ. ຢູ່ທີ່ວັດພະແກ້ວເນລະມິດ ຕັ້ງຂ້າງນັ້ນ. ຂໍເລົ່າພີ່ເລົ່ານ້ອງ ຜູ້ໃດມີເວລາ ຕັ້ງຢູ່ແຖວນັ້ນ ຫຼືບໍ່ມີເວລາກໍສົ່ງຊອງໄປອຸໂປໂມທະນານຳເພິ່ນ ຮ່ວມເພິ່ນເນາະ. ນີ້ຕັ້ງແຖວນັ້ນນະ ມີຢູ່ຫັ້ນ ທິງ ຕັ້ງວາງມີຢູ່ແຖວນັ້ນ ໄປກິນໄປທານຕໍ່ ແຖວຕູ້ນິດຫັ້ນ ຍ່າງໄປທາງນັ້ນກໍໄດ້. ໄປໂລດ ໄປໂລດ. ວັດວາອາຮາມຕໍ່ໄປເນາະ. ວັນທີ 21 ເດືອນ 3 ວັນທີ 21 ແມ່ນມື້ຕັ້ງສູດປະລິດຕາມົງຄຸນຢູ່ທີ່ບ້ານເນາະ. ວັນທີ 22 ແມ່ນເພິ່ນຊິໄປຖວາຍກອງຕັກບາດຢູ່ທີ່ວັດເນາະ ເພາະວ່າສະຖານທີ່ມັນກວ້າງເນາະ ຢູ່ທີ່ວັດພະແກ້ວເນລະມິດ. ເລກວັດກໍຊິແມ່ນ 311 331 ເນາະ ບໍ່ແມ່ນບອກເລກເດີ ບອກເລກວັດ. ໃຜຢາກຊື້ກໍໄປຊື້ເອົາ ຄັນຖືກກໍເອົາມາຖວາຍໃຫ້ອາຈານຊື້ອາຫານບາງສົບເດີ. ຄັນບໍ່ຖືກກໍຈະວ່າອາຈານບອກເລກ. ຕໍ່ໄປ ຂໍເຊີນ ແລະ ອີກນິທານໜຶ່ງເນາະ ຄືໃນມື້ແລງ ພວກອາຈານສອງອົງຈະໄດ້ໄປຮ່ວມທຳພິທີຊາປະນະກິດສົບ Let me show you outside ຄຳພາ ຢູ່ທີ່ the temple ແຊນຟິດເນາະ. That's the inside. This one outside. I'm gonna show you outside the temple. This is right there. Wat Lao American Buddhist Center. That's the name of the temple. Yes. Okay, let me walk around, show you guys. This is a parking lot. That's, I think, they gonna sell. ອໍ ຂາຍນ້ຳອ້ອຍບໍ? ໂອເຄ ຈັກໜ່ອຍມາຊື້ຊ່ອຍ. That's for ອ່າຮະ ອາກາດດີຢູ່ມື້ນີ້. The weather is good today. It's sunny. Let me walk you guys see what ເພິ່ນຍັງສ້າງບໍ່ທັນແລ້ວ ເພິ່ນຊິສ້າງແຖວນີ້ແຫຼະ ເພິ່ນຍັງຫາເງິນສ້າງຢູ່. ມື້ນີ້ເຊົ້າວັນທິດເດີ ຢູ່ North Carolina, High Point, North Carolina ວັດລາວ. ວັດລາວ ວັດພະແກ້ວ ວັດລາວພະແກ້ວລັດຕະນາລາມ ພາສາລາວນະ. ໃຫ້ພະເພິ່ນສ້າງຢູ່ທາງນອກເດີນີ້ເດີ ທາງເດີ່ນວັດ. ງາມບໍ່? ໃຜຢາກອອກມາຖ່າຍຮູບກໍໄດ້ແຖວນີ້. ຂ້ອຍຍ່າງມາແຕ່ທາງນັ້ນພຸ້ນ ຍ່າງມາແຕ່ທາງນັ້ນ. ວັນທີ 10 ປາຍເພິ່ນກະຊິມີບຸນປີໃໝ່ເດີ ບຸນປີໃໝ່ລາວ. ເພິ່ນກຳລັງເທດຢູ່ ຢູ່ແຖວນັ້ນກະຊິເປັນທາດເພິ່ນນັ້ນນະ ໄວ້ດູກນະ ໄວ້ດູກຄົນທີ່ເພິ່ນເສຍ ແລ້ວກະດູກມາໄວ້ຫັ້ນ. Okay, let me walk around the back. ຊື່ເຈົ້າສັດທາເພິ່ນສ້າງ. ຝີມືກໍໂອເຄໄດ໋ນີ້. ອັນນີ້ແມ່ນທາງຂ້າງເດີ on the side. ທາງຂ້າງ ຝີມືປະນີດຂະໜາດ. ທາງຂ້າງ. ໂອເຄ ໄປທາງຫຼັງບາດນີ້. ອັນນີ້ທາງຫຼັງ the back side. Is in High Point, North Carolina. The temple's name ວັດລາວພະແກ້ວລັດຕະນາລາມ. ອໍ ວັດລາວ Buddhist Center. Let me show you. Hold on, hold on. Let me show you on the side, the other side first, and I'm gonna go show you on the enter. ນີ້ this on the side, the other side. ພະຍານາກເຈັດສຽນ. Alright, this the other side. ທາງໜ້າ ທາງຂ້າງມາທາງໃນວັດ ກະຊິປະມານນີ້ພີ່ນ້ອງ. Okay, let me show you on the way, the enter side. ທາງເຂົ້າປະຕູ ທາງເຂົ້າປະຕູວັດ. ກະຢາກຢູ່ແຖວນອກໜ້ອຍໜຶ່ງ ນອກຊານໄຮພອຍໜ້ອຍໜຶ່ງ ບໍ່ໄດ້ນອກຫຼາຍປານໃດ. This the name of the temple right here. If anyone wanna come support the temple, ວັດລາວພະແກ້ວລັດຕະນາລາມ or ວັດລາວ American Buddhist Center. ໂອເຄ ແຄປໜ້າຈໍໄວ້ໄດ້ເດີ ໃຜຢາກມາຫຼິ້ນບຸນປີໃໝ່ Lao New Year. I'm gonna show you the way out right here. ທາງເຂົ້າ. About it. Alright. ອັນນີ້ແມ່ນກຸຕິ ກຸຕິພະເພິ່ນນອນຫັ້ນນະ. ກຸຕິນີ້ແມ່ນເປັນເຮືອນເລີຍ ເຮືອນເຂົາເຈົ້າອັນນັ້ນລະ ເພິ່ນກໍມາດັດແປງເອົານີ້. ອັນນີ້ແມ່ນກຸຕິເດີ. ກຸຕິພະ ພະມີສອງອົງຢູ່ນີ້ ປັດຈຸບັນນີ້ ຖ້າວ່າມີ ອັນນີ້ເພິ່ນແປງໃສ່ໃໝ່ອີກແລ້ວນີ້ ງາມເນາະ. ໂອ້ ລວດລາຍຄັກເລີຍ ຝີມືເພິ່ນໂອເຄເດ້. ກະຊິປະມານນີ້ລະພີ່ນ້ອງ. ບຸນປີໃໝ່ນີ້ເຕັມເບິດແລ້ວນີ້ ລົດນີ້ໄດ້ໄປຈອດຢູ່ເນເບີພຸ້ນໃດ໋ ມັນບໍ່ມີພາກິ້ງ ດິນເພິ່ນບໍ່ໄດ້ກວ້າງຫຼາຍນະ. ອັນນີ້ແມ່ນກຸຕິເພິ່ນລະນີ້ ກຸຕິ. ໂອເຄ ອັນນີ້ກະເປັນສວນມິງພູເດ້ ຢູ່ຫຼັງບ້ານຂອງຄົນທຳມະດານີ້ລະ ເພິ່ນຊື້ມາເຮັດວັດນີ້ນະ. ມັນເປັນສວນມິງພູ ແລ້ວເພິ່ນກໍມາເຮັດອັນນີ້ເລີຍ ເຫັນບໍ່? ໂອ້ ເປັນສີກຣີນ. ອັນນັ້ນກໍຫ້ອງນ້ຳ ຫ້ອງນ້ຳມີສາມຫ້ອງ. ອັນນີ້ແມ່ນສວນມິງພູ ແລ້ວເພິ່ນເອົາມາດັດແປງເປັນໜອງນ້ອຍ. ນີ້ເດ້ ເຮັດພະນັກໃສ່ ເຫັນບໍ່? ອ້ອມ ປະມານນີ້ລະພີ່ນ້ອງ. ອັນນີ້ເຂົາເຈົ້າກໍມາເຮັດດັດແປງເປັນຂົວຂ້າມ. ບຸນປີໃໝ່ນີ້ຄຶກຄື້ນໄດ໋ ວັດນີ້ນະ ຊິມີນັກຮ້ອງມາ. ຕອນນັ້ນນະ ເພິ່ນເຮັດລອຍກະທົງຫັ້ນນະ ພາກັນມາລອຍກະທົງຢູ່ນີ້ແຫຼະ. ໜອງລອຍກະທົງ ເປື້ອນເບິດລະ. Alright ຊິພາເຂົ້າໄປໃນເດີພີ່ນ້ອງ. Let's go inside, see what ເພິ່ນເຮັດແລ້ວ ແລ້ວກໍໄປຕັກບາດ. ໂອເຄ stay tuned ເດີ ມັນຍາວຫຼາຍ ຊິຖ່າຍໃຫ້ເບິ່ງອີກເດີ. Stay tuned.